ພາກທີ 5 ຂັ້ນຕອນແນະນຳທົ່ວໄປເພື່ອການມີສ່ວນຮ່ວມຂອງຄູ່ຜົວເມຍ. ເລີ່ມທຳອິດເນາະ ແມ່ນການສ້າງສະພາບແວດລ້ອມທີ່ເປັນມິດ ແລະ ໃຫ້ກຽດ ເພື່ອສ້າງຄວາມສຳພັນ ແລະ ຄວາມໄວ້ວາງໃຈຕໍ່ການບໍລິການ, ໂດຍເລີ່ມຈາກການທັກທາຍດ້ວຍຄວາມເປັນມິດເນາະ, ກໍຄືທັກທາຍຄູ່ຜົວເມຍດ້ວຍຄວາມເຄົາລົບອົບອຸ່ນ, ສະແດງອອກທາງພາສາກາຍທີ່ເປັນມິດ, ທາງສາຍຕາ ແລະ ກະນ້ຳສຽງທີ່ອ່ອນໂຍນ. ຄວາມຮູ້ສຶກດີໆຈາກການພົບກັນຄັ້ງທຳອິດ ຈະຊ່ວຍຫຼຸດຜ່ອນຄວາມກັງວົນ, ຄວາມເຂີນອາຍເນາະ, ໂດຍສະເພາະສຳລັບຜູ້ຊາຍທີ່ອາດຈະບໍ່ຮູ້ສຶກສະບາຍໃຈໃນສະຖານທີ່ດູແລສຸຂະພາບແມ. ຕໍ່ໄປເນາະ ແມ່ນເຊີນທັງສອງໃຫ້ນັ່ງລົງ ແລະ ກະພັກຜ່ອນກ່ອນ. ໃຫ້ແນ່ໃຈເນາະວ່າທັງສອງແມ່ນນັ່ງລົງຢ່າງສະບາຍກ່ອນທີ່ຈະເລີ່ມໃຫ້ຄຳປຶກສາໂດຍທັນທີ. ໃຫ້ເວລາທັງສອງເນາະ ໄດ້ຫາຍໃຈຈັກ 2-3 ນາທີ, ຮູ້ສຶກຜ່ອນຄາຍ, ເພາະວ່າສະພາບແວດລ້ອມທີ່ຜ່ອນຄາຍ ຫຼືວ່າສະບາຍໃຈນີ້ເນາະ ຈະຊ່ວຍຊຸກຍູ້ໃຫ້ມີການເປີດໃຈ ແລະ ກະການມີສ່ວນຮ່ວມຫຼາຍຂຶ້ນ. ຕໍ່ໄປແມ່ນເລີ່ມແນະນຳຕົວເອງ ແລະ ບົດບາດຂອງທ່ານເນາະ ໃນຖານະຜູ້ໃຫ້ບໍລິການ. ຫຼັງຈາກແນະນຳຕົວເອງຢ່າງຈະແຈ້ງເນາະ, ໃຫ້ເສີມຕື່ມວ່າບົດບາດຂອງທ່ານແມ່ນເພື່ອສະໜັບສະໜູນສຸຂະພາບ ແລະ ສະຫວັດດີການຂອງທັງແມ່ ແລະ ລູກ. ການແນະນຳຕົນເອງຢ່າງຊັດເຈນນີ້ເນາະ ແມ່ນຊ່ວຍສ້າງຄວາມເປັນມືອາຊີບ, ຄວາມໄວ້ວາງໃຈ ແລະ ກະຄວາມສະບາຍໃຈໃຫ້ແກ່ຜູ້ມາຮັບບໍລິການ. ຕໍ່ໄປແມ່ນໃຫ້ອະທິບາຍເຫດຜົນວ່າ ເປັນຫຍັງຜູ້ມາຮັບບໍລິການຕ້ອງມາສະຖານທີ່ບໍລິການໃນຄັ້ງນີ້, ໂດຍອະທິບາຍຫຍໍ້ກ່ຽວກັບເນື້ອໃນຂອງການປຶກສາຫາລືໃນມື້ນີ້ເນາະ, ພ້ອມທັງກ່າວເຖິງຄວາມສຳຄັນຂອງການບໍລິການດູແລສຸຂະພາບແມ່ໃນທຸກໆໄລຍະ, ຕັ້ງແຕ່ການຝາກທ້ອງໄປຈົນເຖິງການສັກຢາປ້ອງກັນພະຍາດ. ແລະ ຈຸດສຸດທ້າຍໃນຫົວຂໍ້ນີ້ກໍຄື ອະທິບາຍເຫດຜົນວ່າເປັນຫຍັງຜູ້ຊາຍຄວນມີສ່ວນຮ່ວມ, ໂດຍເນັ້ນວ່າການມີສ່ວນຮ່ວມຂອງຜູ້ຊາຍມີຄຸນຄ່າ ແລະ ເປັນປະໂຫຍດຕໍ່ສຸຂະພາບແມ່ ແລະ ເດັກ, ເພາະວ່າພວກເຂົາເປັນຜູ້ສະໜັບສະໜູນ ແລະ ເປັນຜູ້ເບິ່ງແຍງເນາະ, ບໍ່ແມ່ນພຽງແຕ່ເປັນຜູ້ສັງເກດການ. ໃຫ້ເສີມຕື່ມອີກວ່າ ພໍ່ທີ່ມີສ່ວນຮ່ວມສາມາດຊ່ວຍຄອບຄົວໄດ້ດີກວ່າເນາະ ໃນການກຽມພ້ອມເກີດ, ການວາງແຜນສຸກເສີນ, ຊ່ວຍເຫຼືອທາງດ້ານຈິດໃຈ, ເບິ່ງລູກ ແລະ ກໍການຕັດສິນໃຈດ້ານສຸຂະພາບ. ຂັ້ນຕອນຕໍ່ໄປກໍຄື ດຳເນີນການໃຫ້ຄຳປຶກສາຢ່າງມີສ່ວນຮ່ວມ. ປະຕິບັດຕາມຂັ້ນຕອນການໃຫ້ຄຳປຶກສາຕາມມາດຕະຖານທີ່ໄດ້ກຳນົດໄວ້ໃນປຶ້ມສີບົວ ຫຼືວ່າຄູ່ມືແຫ່ງຊາດເນາະ, ເພື່ອໃຫ້ທ່ານແນ່ໃຈວ່າໄດ້ສຳເລັດການປະເມີນຜົນການໃຫ້ຄຳປຶກສາ ຫຼືວ່າໃຫ້ສຸຂະສຶກສາທີ່ຈຳເປັນຢ່າງຄົບຖ້ວນ, ພ້ອມທັງສືບຕໍ່ຮັກສາຄວາມເປັນມືອາຊີບ, ຮັກສາຄວາມລັບ ແລະ ຄວາມເຄົາລົບຕະຫຼອດການໃຫ້ການປຶກສາ. ຕໍ່ໄປແມ່ນອະທິບາຍວ່າທ່ານຈະເຮັດຫຍັງ ຫຼືວ່າກວດຫຍັງແດ່ຢ່າງຈະແຈ້ງ. ກ່ອນທີ່ຈະດຳເນີນການກວດ ຫຼືວ່າຂັ້ນຕອນຕ່າງໆເນາະ, ໃຫ້ທ່ານອະທິບາຍວ່າທ່ານຈະເຮັດຫຍັງ, ເປັນຫຍັງທ່ານຈຶ່ງເຮັດຫັດຖະການນີ້ ແລະ ຜົນໄດ້ຮັບແມ່ນຫຍັງໃຫ້ແກ່ຄູ່ຜົວເມຍ, ໂດຍໃຊ້ພາສາທີ່ງ່າຍດາຍ ແລະ ເຂົ້າໃຈງ່າຍ. ການອະທິບາຍຕ່າງໆນີ້ຈະຊ່ວຍຫຼຸດຜ່ອນຄວາມຢ້ານກົວ, ຄວາມກັງວົນ ຫຼືວ່າຄວາມສັບສົນ, ພ້ອມທັງຄວາມບໍ່ໄວ້ວາງໃຈ. ຂັ້ນຕອນຕໍ່ໄປກໍຄືອະທິບາຍວ່າຂັ້ນຕອນຕໍ່ໄປແມ່ນຈະເຮັດຫຍັງແດ່. ຫຼັງຈາກທີ່ໃຫ້ຄຳປຶກສາ ຫຼືວ່າການກວດໃນແຕ່ລະຂັ້ນຕອນແລ້ວເນາະ, ແມ່ນໃຫ້ທ່ານອະທິບາຍວ່າຂັ້ນຕອນຕໍ່ໄປຈະແມ່ນຫຍັງແດ່, ອາດຈະມີການສົ່ງຕໍ່ບໍ່ ຫຼືວ່າຕ້ອງໄດ້ກວດເພີ່ມເຕີມ ຫຼືອາດຈະຕ້ອງໄດ້ນັດຕິດຕາມຜົນໃນພາຍຫຼັງ. ການສະໜອງຂໍ້ມູນທີ່ຊັດເຈນແບບນີ້ເນາະ ຈະຊ່ວຍໃຫ້ຜູ້ມາຮັບບໍລິການຮູ້ວ່າຈະກຽມໂຕຕໍ່ໄປແນວໃດ, ເພີ່ມຄວາມໝັ້ນໃຈໃຫ້ເຂົາເຈົ້າເນາະ ແລະ ກະເພີ່ມຄວາມພ້ອມ. ໃນແຕ່ລະຂັ້ນຕອນເນາະ ແມ່ນອະນຸຍາດໃຫ້ຜູ້ຊາຍສັງເກດຫັດຖະການທີ່ທ່ານກຳລັງປະຕິບັດຕາມຄວາມເໝາະສົມ. ທ່ານຄວນຊຸກຍູ້ໃຫ້ຜູ້ຊາຍສັງເກດເບິ່ງຫັດຖະການຕ່າງໆ ໃນຂະນະທີ່ໃຫ້ຄຳປຶກສາເນາະ ຕາມຄວາມເໝາະສົມ ຫຼືວ່າຕາມຄວາມຍິນດີຂອງແມ່. ການສັງເກດແມ່ນຈະສາມາດຊ່ວຍໃຫ້ຜູ້ຊາຍເຂົ້າໃຈກ່ຽວກັບການຖືພາ, ຄວາມຕ້ອງການຂອງແມ່ ແລະ ການດູແລເດັກເກີດໃໝ່ໄດ້ຫຼາຍຂຶ້ນ. ຫົວຂໍ້ຕໍ່ໄປເນາະ ແມ່ນການສົ່ງເສີມການສື່ສານ ແລະ ການສືບຕໍ່ມີສ່ວນຮ່ວມໃນທຸກໄລຍະການດູແລ. ອັນທຳອິດກໍຄືເຊີນໃຫ້ທັງສອງຝ່າຍຖາມຄຳຖາມ ຫຼືວ່າສະແດງຄວາມກັງວົນ ຫຼື ຂໍ້ຂ້ອງໃຈ. ໃຫ້ທ່ານຖາມທັງສອງຄົນເນາະວ່າ ເຂົາເຈົ້າມີຄຳຖາມ, ມີຄວາມກັງວົນ ຫຼືວ່າຄວາມຢ້ານກົວໃດໆບໍ່, ໂດຍການຊຸກຍູ້ການມີສ່ວນຮ່ວມຈາກທັງສອງຝ່າຍເນາະ. ໃຫ້ເນັ້ນໜັກຕື່ມວ່າ ບໍ່ມີຄຳຖາມໃດເປັນຄຳຖາມທີ່ຜິດ. ຕໍ່ໄປແມ່ນໃຫ້ສັງເກດປະຕິກິລິຍາ ຫຼືວ່າທ່າທາງ ຫຼືວ່າຄວາມສັບສົນຂອງຜູ້ຊາຍເນາະ ໂດຍການເອົາໃຈໃສ່ຕໍ່ການສະແດງອອກທາງສີໜ້າ, ຮ່າງກາຍ, ຄວາມສັບສົນ, ຄວາມລັງເລ ຫຼືວ່າສັນຍານຂອງຄວາມອຶດອັດໃຈ. ຜູ້ຊາຍບາງຄົນເນາະ ອາດຈະລັງເລທີ່ຈະຖາມຄຳຖາມໂດຍກົງ ຍ້ອນຄວາມອັບອາຍ ຫຼືວ່າຍ້ອນບັນທັດຖານທາງວັດທະນະທຳ. ສະນັ້ນ, ທ່ານຄວນຖາມຄືນດ້ວຍຄວາມເຄົາລົບ ຖ້າສັງເກດເຫັນເຖິງຄວາມສັບສົນ ຫຼືວ່າຄວາມກັງວົນ. ຕໍ່ໄປເນາະ ແມ່ນໃຫ້ເນັ້ນໜັກວ່າ ທ່ານຍິນດີຕ້ອນຮັບທຸກຄຳຖາມ ຫຼືວ່າຂໍ້ຂ້ອງໃຈ ໂດຍການເນັ້ນຄືນເນາະກັບຜູ້ຮັບບໍລິການວ່າ ຄຳຖາມ ຫຼືວ່າຂໍ້ກັງວົນແມ່ນເປັນເລື່ອງທຳມະດາ ແລະ ເປັນທີ່ໜ້າຍົກຍ້ອງ ເພາະມັນສະແດງວ່າພວກເຂົາເຈົ້າໃສ່ໃຈຕໍ່ສຸຂະພາບຂອງຕົນເອງຢ່າງຫ້າວຫັນ ແລະ ທ່ານພ້ອມທີ່ຈະໃຫ້ຄຳປຶກສາເພື່ອແກ້ໄຂຄວາມເຂົ້າໃຈຜິດ ຫຼືວ່າຄວາມຢ້ານກົວເນາະ ໂດຍບໍ່ໄດ້ມີການຕັດສິນ. ແລະ ຈຸດຕໍ່ໄປແມ່ນສົ່ງເສີມການສື່ສານຂອງຄູ່ຜົວເມຍ ແລະ ການຕັດສິນໃຈຮ່ວມກັນ. ໃນລະຫວ່າງການໃຫ້ຄຳປຶກສາ, ທ່ານຄວນຊຸກຍູ້ໃຫ້ຜົວເມຍສົນທະນາຮ່ວມກັນດ້ວຍຄວາມເຄົາລົບ ກ່ຽວກັບການກຽມພ້ອມໃນການເກີດລູກ, ໂພຊະນາການ, ການລ້ຽງລູກດ້ວຍນົມແມ່, ການດູແລເດັກເກີດໃໝ່, ການສັກຢາກັນພະຍາດ ຫຼືວ່າການວາງແຜນຄອບຄົວ. ຈຸດຕໍ່ໄປເນາະ ແມ່ນເນັ້ນໜັກເຖິງຄວາມສຳຄັນຂອງການເຂົ້າຮ່ວມໃນການນັດກວດຄັ້ງຕໍ່ໆໄປ. ທ່ານຄວນຊຸກຍູ້ໃຫ້ຜູ້ຊາຍສືບຕໍ່ມີສ່ວນຮ່ວມຕະຫຼອດການຖືພາ, ການເກີດລູກ, ການດູແລຫຼັງເກີດ ແລະ ກໍການກວດສຸຂະພາບເດັກ. ພ້ອມກັນນັ້ນເນາະ ໃຫ້ແນະນຳວິທີທີ່ພໍ່ສາມາດຊ່ວຍໄດ້ຢູ່ເຮືອນ ຫຼືວ່າກ່ອນມາສະຖານທີ່ບໍລິການ ແລະ ໃນລະຫວ່າງການເຂົ້າຮັບບໍລິການສຸຂະພາບ. ສຸດທ້າຍເນາະ ກໍຄືສົ່ງເສີມໃຫ້ຜູ້ຊາຍມີສ່ວນຮ່ວມໃນການສັກຢາກັນພະຍາດ ແລະ ການດູແລເດັກ. ໃຫ້ທ່ານອະທິບາຍບົດບາດຂອງພໍ່ເນາະ ໃນການພາເດັກໄປສັກຢາກັນພະຍາດ, ຕິດຕາມຕາຕະລາງການສັກຢາ ແລະ ກະຊ່ວຍເບິ່ງແຍງເດັກຫຼັງຈາກທີ່ວ່າໄດ້ສັກຢາ, ພ້ອມທັງສະໜັບສະໜູນແມ່ເນາະ ໃນລະຫວ່າງການຟື້ນຟູ. ເນັ້ນອີກຕື່ມເນາະວ່າ ການມີສ່ວນຮ່ວມຢ່າງຫ້າວຫັນຂອງພໍ່ ຈະປະກອບສ່ວນສ້າງໃຫ້ເດັກມີສຸຂະພາບທີ່ດີຂຶ້ນ ແລະ ກໍຄອບຄົວທີ່ເຂັ້ມແຂງຂຶ້ນ. ແລະ ຫົວຂໍ້ຕໍ່ໄປເນາະ ການປິດການສົນທະນາຢ່າງມີປະສິດທິພາບ ແລະ ເໝາະສົມ, ໂດຍເລີ່ມຈາກການກຳນົດມື້ນັດໝາຍຄັ້ງຕໍ່ໄປນຳກັນ. ໃຫ້ທ່ານຢັ້ງຢືນວັນທີຂອງການນັດໝາຍຄັ້ງຕໍ່ໄປກັບພໍ່ແມ່ທັງສອງ, ພ້ອມທັງລືມຄືນເຖິງຄວາມສຳຄັນຂອງການກັບມາຮັບການດູແລຕິດຕາມ ແລະ ຄວນຊຸກຍູ້ໃຫ້ພວກເຂົາມາຮ່ວມກັນເນາະ ທຸກໆຄັ້ງຖ້າເປັນໄປໄດ້. ຫົວຂໍ້ຕໍ່ໄປເນາະ ແມ່ນການລືມຄືນອີກເທື່ອໜຶ່ງເຖິງຄວາມສຳຄັນໃນການມີສ່ວນຮ່ວມຂອງຜູ້ຊາຍໃນຄັ້ງຕໍ່ໆໄປ, ໂດຍໃຫ້ທ່ານຊຸກຍູ້ໃຫ້ຜູ້ຊາຍເຂົ້າຮ່ວມໃນການນັດໝາຍໃນອະນາຄົດ. ລືມຄືນຊ້ຳແລ້ວຊ້ຳອີກເນາະວ່າ ການມີສ່ວນຮ່ວມຢ່າງຕໍ່ເນື່ອງຈະຊ່ວຍປັບປຸງສຸຂະພາບຂອງເມຍ ແລະ ລູກລາວ. ພ້ອມນັ້ນເນາະ ໃຫ້ທ່ານຍົກຍ້ອງຜູ້ມາຮັບບໍລິການທັງສອງທີ່ພ້ອມກັນມີສ່ວນຮ່ວມຢ່າງຫ້າວຫັນ. ສຸດທ້າຍເນາະ ແມ່ນສະຫຼຸບການສົນທະນາດ້ວຍຄວາມເຄົາລົບ. ໃຫ້ທ່ານລືມຄືນເນາະວ່າ ທ່ານພ້ອມທີ່ຈະສະໜັບສະໜູນຄອບຄົວຕະຫຼອດການຖືພາ ແລະ ຫຼັງການເກີດລູກ. ພ້ອມນັ້ນໃຫ້ປິດທ້າຍດ້ວຍການໃຫ້ກຳລັງໃຈ ຫຼືວ່າຍົກຍ້ອງຊົມເຊີຍຄູ່ຜົວເມຍທີ່ຕັ້ງໜ້າມາຮັກສາສຸຂະພາບຄອບຄົວຮ່ວມກັນ. ແລະ ເຮົາມາສະຫຼຸບພາກນີ້ນຳກັນເນາະ ດ້ວຍຫຼັກການທີ່ສຳຄັນເພື່ອສົ່ງເສີມການມີສ່ວນຮ່ວມຂອງຜູ້ຊາຍຢ່າງມີປະສິດທິພາບ. ການມີສ່ວນຮ່ວມຂອງຜູ້ຊາຍເນາະ ແມ່ນຕ້ອງມາຈາກການສະໜັບສະໜູນ, ຄວາມເຄົາລົບ ແລະ ດ້ວຍຄວາມຍິນຍອມ, ບໍ່ແມ່ນການບັງຄັບ. ການສ້າງການປ່ຽນແປງທີ່ດີແມ່ນໃຊ້ເວລາເນາະ, ໝາຍຄວາມວ່າບັນທັດຖານທາງສັງຄົມ, ການປ່ຽນແປງພຶດຕິກຳ ບໍ່ແມ່ນສິ່ງທີ່ເກີດຂຶ້ນໄດ້ທັນທີ. ເຮົາຕ້ອງຢ້ຳຄືນຂໍ້ຄວາມເລື້ອຍໆເນາະ ແລະ ກະຊອກແນວທາງໃນການໃຫ້ຊຸມຊົນຮ່ວມສະໜັບສະໜູນ. ການກະທຳເລັກໆນ້ອຍໆ ສາມາດສ້າງຄວາມແຕກຕ່າງທີ່ຍິ່ງໃຫຍ່ໄດ້ເນາະ. ຂ້າພະເຈົ້າຢ້ຳແລ້ວຢ້ຳອີກ ກະຄືການພາເມຍໄປສະຖານທີ່ບໍລິການ, ຊ່ວຍເບິ່ງລູກ, ສະໜັບສະໜູນການລ້ຽງລູກດ້ວຍນົມແມ່, ການກຽມເດີນທາງ, ໃຫ້ເວລາແມ່ຍິງພັກຜ່ອນ ແລະ ກະການມີສ່ວນຮ່ວມໃນການຕັດສິນໃຈ. ທັງໝົດນີ້ເນາະ ແມ່ນຊ່ວຍປັບປຸງສຸຂະພາບຂອງແມ່ ແລະ ເດັກເກີດໃໝ່. ສຸດທ້າຍເນາະ, ທຸກໆຄົນມີບົດບາດໃນການສົ່ງເສີມການມີສ່ວນຮ່ວມຂອງຜູ້ຊາຍ. ລະບົບສຸຂະພາບ, ບຸກຄະລາກອນ, ຄອບຄົວ, ຊຸມຊົນ, ແມ່ຍິງ ແລະ ຜູ້ຊາຍເອງ ລ້ວນແຕ່ປະກອບສ່ວນໃນການປັບປຸງສຸຂະພາບຂອງແມ່ ແລະ ກະຄວາມສະເໝີພາບລະຫວ່າງຍິງຊາຍ.